າສຸກໄວທີ່ສຸດ. ໃສ່ໝາກກະເລັກກະປຸງເອົາ. ຮູ້ແລ້ວ ແຊ່ນ້ຳເອງແລ້ວ. ໄອ້ເຫຍ ແຈ່ວກູມາຕັກເຂົ້າປຽກກູ. ຮະ ສຸກແລ້ວຕິ? ກິນສຸກກ່ອນແລ້ວ. ເອົາເລີຍວະ? ມາເລີຍແຫຼະ. ລົງນີ້ໃສ່ ກາກ. ມື້ນີ້ເຮົາກໍມາກຽມໂຕຊິໄປພູເຂົາຄວາຍ ພາກັນໄປຊອກເອົາເຫຼັກໄຫຼວ່າຊັ້ນ ເພາະວ່າ ເອົາລົງໄປ ມີເຫຼັກໄຫຼຢູ່ດີ ເຮົາຊິໄປຄົ້ນຫາ. ບາງທີກໍຊິໄປເອົາຢູ່ທາງດ່ານຫັ້ນແຫຼະ ດ່ານບ້ານເຮົານີ້ ເຫຼັກໄຫຼ. ຢາກເຫັນເຫຼັກໄຫຼ ມັກໄຫຼເດຍນະ. ມັນຊິອຶດໄປຍາກຫຍັງ? ເອົາ ຊິໄປເອົາຢູ່ທາງດ່ານ. ເອີ ຫົນທາງມັນກໍບໍ່ເຫັນແລ້ວແຫຼະ ແລ່ນໄປແລ່ນມາ ໂຄໂລໂຄໂລ ມີສີ່ລໍ້ແລ່ນຢູ່ຫັ້ນນະ. ເຫຼັກໄຫຼ ເອີ. ເອົາມາກັບເຂົ້າເຮົານີ້. ໄຫຼບ້າມັນແລ່ນ. ຖ້າໄປເບິ່ງຫາບັກເລີຍນະ ກະດານນີ້ນະ ໄຫຼແທ້ບັກນະ. ນີ້ໄຫຼ. ເອີ. ເອົາລະ ໂອ້ຍເລີຍ. ປຸງໄໝ? ຕົ້ມໄປເລີຍ. ບໍ່ມີແລ້ວ. ເສື່ອງບ່ວງແລ້ວ. ຊອກແນວຈັບກ່ອນແມ. ໃບໄມ້ນີ້ ນີ້ ຄືຈັ່ງໃບໄມ້ໃບເປົານີ້. ຄິດເຖິງ ຂວດ ຂວດ ບ່ວງບໍ່ໄດ້. ຮະ ໄປມາກຸ້ມໃຫ້ກຸ້ມມັນບ່ວງນະ. ເມນູເດັດ. ເອົານີ້ກ່ອນກໍໄດ້. ມຶງນອນຢູ່ຫັ້ນ ມຶງບໍ່ມີບ່ວງດອກ. ຂໍຈອງໃຫ້ມຶງເລີຍ. ພຸ້ນ ຢູ່ຊາວຢູ່ອັນນັ້ນພຸ້ນ. ແລ້ວມັນຊິເອົາເໜັບຢູ່ຂີ້ແຮ່ກູນີ້ບໍ່? ຫາຍ ກູຊິບໍ່ໄດ້ມາເອົາຫອຍ. ໂຕກິນຫຼາຍໂຕ ຍັງຊິເຫຼືອເລີຍ. ມັນກໍພໍເຫຼັກແລ້ວ. ກິນໂລດ. ນ້ຳໝໍ້ແລ້ວ ນ້ຳໝໍ້ແລ້ວ 28 ແລ້ວ. ມັນຫວານເດ້. ຫວານຫຍັງວະ? ເຂົາບອກອັນນີ້ຫວານວະ. ຫວານນ້ຳຕານເດ້. ເອົານ້ຳຕານໃສ່. ມະນາວ. ອັນນີ້ແຫຼະ ກົວໄມ້ສຸກກັບແຈ່ວນີ້. ມະນາວນີ້ກໍຮູ້ສຶກບໍ່ມີໃສ່ວ່າ ໃສ່ບໍ່ພໍອີກ ຍັງຢູ່ ຍັງ